ເງິນ ແລະ ຄວາມຮັກ ສິ່ງໃດສຳຄັນ? ໃນໂລກນີ້ມີຄຳຖາມຫຼາຍຢ່າງທີ່ຍາກເກີນກວ່າຈະຕອບໄດ້, ໂດຍສະເພາະເລື່ອງຂອງຄວາມຮູ້ສຶກ ແລະ ອາລົມ. ທັງໝົດນີ້ຂຶ້ນຢູ່ກັບປະສົບການ, ທັດສະນະຄະຕິ ແລະ ມຸມມອງຂອງແຕ່ລະບຸກຄົນທີ່ມີຕໍ່ເລື່ອງນັ້ນໆ, ຢ່າງເຊັ່ນເງິນກັບຄວາມຮັກ. ບາງຄົນອາດຈະເຫັນວ່າເງິນບໍ່ສາມາດຊື້ຄວາມຮັກໄດ້. ໃນຂະນະດຽວກັນ, ບາງຄົນພັດເຫັນວ່າເງິນນຳພາຄວາມຮັກມາໃຫ້. ເຊິ່ງຖ້າຫາກເບິ່ງຄວາມເປັນຈິງແລ້ວກໍຈະເຫັນວ່າທັງເງິນ ແລະ ຄວາມຮັກເປັນແຕ່ສ່ວນປະກອບໜຶ່ງຂອງຄວາມສຸກ ແລະ ຄວາມສຳເລັດເທົ່ານັ້ນເອງ ແລະ ມີເລື່ອງສຳຄັນອີກຫຼາຍຢ່າງທີ່ຖ້າຢູ່. ບໍ່ວ່າຈະເປັນເລື່ອງຄວາມຄິດ, ທັດສະນະຄະຕິ, ຄວາມມັກ ແລະ ນິໄສສ່ວນຕົວ. ແນວໃດກໍຕາມ, ຊີວິດກໍຈະຂາດສີສັນໄປຫຼາຍ ຖ້າຫາກຕ່າງຝ່າຍຕ່າງຢູ່ນຳກັນເພາະເງິນຄຳພຽງຢ່າງດຽວ. ເພາະສະນັ້ນ, ຊີວິດຈຶ່ງຄວນຈະມີຄວາມຮັກປະກອບກັນໄປນຳ ເພື່ອໃຫ້ເກີດຄວາມຜູກພັນກັນຍິ່ງໆຂຶ້ນ. ກ່ອນທີ່ຈະຮັກໃຜ ບໍ່ຄວນຈະໃຫ້ນ້ຳໜັກກັບສິ່ງໃດຫຼາຍເກີນໄປ, ແຕ່ຄວນຈະໃຫ້ຄວາມສຳຄັນກັບທຸກໆຢ່າງເທົ່າກັນ ໂດຍໃຫ້ຫົວໃຈກັບເຫດຜົນໄດ້ພິຈາລະນາໄປພ້ອມໆກັນ ກໍຈະຊ່ວຍໃຫ້ພົບກັບຄວາມຮັກທີ່ດີ ແລະ ຄວາມສຳພັນທີ່ຍືນຍາວ. ເຊິ່ງໃນຊີວິດປະຈຳວັນຂອງຄົນເຮົາ ຫຼາຍຄົນມັກຕັ້ງຄຳຖາມວ່າ ເງິນ ແລະ ຄວາມຮັກ ສິ່ງໃດສຳຄັນກວ່າກັນ? ຄຳຖາມນີ້ບໍ່ມີຄຳຕອບທີ່ຖືກຕ້ອງພຽງຢ່າງດຽວ, ເນື່ອງຈາກທັງເງິນ ແລະ ຄວາມຮັກຕ່າງກໍມີບົດບາດ ແລະ ຄວາມສຳຄັນຕໍ່ຊີວິດຂອງເຮົາໃນຮູບແບບທີ່ແຕກຕ່າງກັນໄປ. ເຊິ່ງຄລິບນີ້ຈະມາເວົ້າເຖິງຄວາມໝາຍ, ບົດບາດຂອງເງິນ ແລະ ຄວາມຮັກໃນຊີວິດ ແລະ ມາພິຈາລະນາວ່າສິ່ງໃດແມ່ນຄວາມສຳຄັນທີ່ແທ້ຈິງຂອງແຕ່ລະຢ່າງ. ເງິນແມ່ນຫຍັງ? ເງິນເປັນສິ່ງທີ່ມີຄວາມໝາຍຫຼາຍກວ່າຄ່າຕົວເລກ ຫຼື ເພັນເຈຍທີ່ເຮົາໃຊ້ຊື້ຂາຍສິ່ງຂອງຕ່າງໆໃນຊີວິດປະຈຳວັນ. ໃນມຸມມອງທີ່ເລິກເຊິ່ງກວ່າ, ເງິນເປັນເຄື່ອງມືທີ່ມີພະລັງໃນການສ້າງຊີວິດທີ່ດີຂຶ້ນ ຫຼື ທຳຮ້າຍມັນໄດ້ ຖ້າຫາກໃຊ້ຢ່າງບໍ່ເໝາະສົມ. ຄວາມໝາຍຂອງເງິນນັ້ນກ່ຽວພັນກັບຄວາມໝັ້ນຄົງ, ຄວາມຝັນ ແລະ ຄຸນຄ່າໃນຊີວິດ, ເຊິ່ງທຸກຄົນຕ່າງໃຫ້ຄວາມສຳຄັນແຕກຕ່າງກັນໄປ. ສະນັ້ນ, ເງິນຈຶ່ງເປັນເຄື່ອງມືທີ່ມີຄວາມໝາຍໃນຊີວິດມະນຸດຫຼາຍກວ່າການເປັນພຽງສື່ກາງໃນການແລກປ່ຽນສິນຄ້າ ແລະ ບໍລິການ. ມັນເປັນປັດໄຈທີ່ສ້າງຄວາມໝັ້ນຄົງ ແລະ ເຮັດໃຫ້ອະນາຄົດດີ. ແຕ່ຄວາມໝາຍທີ່ແທ້ຈິງຂອງເງິນພັດຢູ່ທີ່ວິທີການໃຊ້ ແລະ ຄວາມສຳຄັນທີ່ເຮົາມອບໃຫ້ກັບມັນ. ການຈັດການເງິນຢ່າງມີຄວາມສະຫຼາດ ແລະ ການໃຊ້ເງິນເພື່ອສ້າງຄຸນຄ່າໃນຊີວິດຂອງເຮົາ ແລະ ຜູ້ອື່ນ ເປັນສິ່ງທີ່ເຮັດໃຫ້ເງິນມີຄວາມໝາຍ ແລະ ເຮັດໃຫ້ຊີວິດມີຄຸນຄ່າຢ່າງແທ້ຈິງ. ຄວາມຮັກແມ່ນຫຍັງ? ຄວາມຮັກເປັນສິ່ງທີ່ຢູ່ໃນທຸກສ່ວນຂອງຊີວິດມະນຸດເຮົາ. ຕັ້ງແຕ່ຄວາມຮັກໃນຄອບຄົວ, ຄວາມຮັກໃນມິດຕະພາບ, ໄປຈົນເຖິງຄວາມຮັກໃນຄູ່ຊີວິດ. ແຕ່ຄວາມຮັກຈະມີຫຼາຍຮູບແບບ ແລະ ຫຼາຍມິຕິ. ແຕ່ແກ່ນແທ້ຂອງມັນຄືການເຊື່ອມໂຍງມະນຸດເຂົ້າຫາກັນ ແລະ ເຕີມເຕັມຄວາມໝາຍໃນຊີວິດຂອງເຮົາ. ສະນັ້ນ, ຄວາມຮັກເປັນສິ່ງທີ່ມີຄວາມໝາຍເລິກເຊິ່ງໃນຊີວິດຂອງມະນຸດເຮົາ. ມັນເປັນພະລັງງານທີ່ເຮັດໃຫ້ເຮົາເຂັ້ມແຂງ, ອົດທົນ ແລະ ບໍ່ຍອມແພ້ຕໍ່ອຸປະສັກ. ຄວາມຮັກບໍ່ແມ່ນແຕ່ຄວາມຮູ້ສຶກຊົ່ວຄາວ, ແຕ່ເປັນການໃຫ້ ແລະ ຍອມຮັບຢ່າງບໍ່ມີເງື່ອນໄຂ. ຄວາມຮັກສ້າງຄວາມສຳພັນທີ່ຍືນຍາວ ແລະ ເຮັດໃຫ້ຊີວິດມີຄວາມໝາຍ. ການມີຄວາມຮັກທີ່ດີໃນຊີວິດເຮັດໃຫ້ເຮົາຮູ້ສຶກເຖິງການມີຄ່າ ແລະ ຄວາມສຸກທີ່ແທ້ຈິງໃນທຸກໆມື້. ບົດບາດຂອງເງິນໃນຊີວິດມີຫຍັງແດ່? ຂໍ້ທີ 1 ຄວາມລ່ຳລວຍ ແລະ ໝັ້ນຄົງທາງການເງິນ. ເງິນເປັນສິ່ງທີ່ຈຳເປັນທີ່ຊ່ວຍໃຫ້ເຮົາມີຄວາມໝັ້ນຄົງທາງການເງິນ. ເຮົາສາມາດໃຊ້ເງິນໃນການຈ່າຍໃນສິ່ງທີ່ຈຳເປັນເຊັ່ນ ຄ່າອາຫານ, ຄ່າເຊົ່າ, ຄ່ານ້ຳ, ຄ່າໄຟ ແລະ ຄ່າຮັກສາພະຍາບານ. ເງິນຍັງຊ່ວຍໃຫ້ເຮົາວາງແຜນການເງິນໃນໄລຍະຍາວໄດ້ເຊັ່ນ ການທ້ອນເງິນສຳລັບການກະສຽນ ຫຼື ລົງທຶນເພື່ອອະນາຄົດ. ຄວາມໝັ້ນຄົງທາງການເງິນເປັນໜຶ່ງໃນປັດໄຈສຳຄັນທີ່ສົ່ງຜົນຕໍ່ຄຸນນະພາບຊີວິດຂອງເຮົາ. ການມີຄວາມໝັ້ນຄົງທາງການເງິນໝາຍເຖິງການມີຊັບພະຍາກອນທີ່ພຽງພໍໃນການຕອບສະໜອງຄວາມຕ້ອງການພື້ນຖານ, ການວາງແຜນສຳລັບອະນາຄົດ ແລະ ການຈັດການກັບເຫດການທີ່ບໍ່ຄາດຄິດໄດ້ຢ່າງມີປະສິດທິພາບ. ເຊິ່ງຄວາມໝັ້ນຄົງທາງການເງິນເປັນກຸນແຈສຳຄັນທີ່ເຮັດໃຫ້ເຮົາສາມາດໃຊ້ຊີວິດໄດ້ຢ່າງມີຄວາມສຸກ ແລະ ບໍ່ຕ້ອງກັງວົນກ່ຽວກັບບັນຫາທາງການເງິນ. ການສ້າງ ແລະ ຮັກສາຄວາມໝັ້ນຄົງທາງການເງິນບໍ່ແມ່ນສິ່ງທີ່ເກີດຂຶ້ນພຽງຢ່າງດຽວຊົ່ວຂ້າມຄືນ, ແຕ່ເປັນຜົນລັບຂອງການວາງແຜນ, ການຈັດການ ແລະ ການກຽມຄວາມພ້ອມໃນທຸກໆດ້ານຂອງຊີວິດ. ການຕັ້ງໃຈທີ່ຈະສ້າງຄວາມໝັ້ນຄົງທາງການເງິນ ແລະ ປະຕິບັດຕາມແນວທາງທີ່ຖືກຕ້ອງຈະຊ່ວຍໃຫ້ເຮົາມີຊີວິດທີ່ໝັ້ນຄົງ, ສຸກສົມບູນ ແລະ ມີຄວາມສຸກຢ່າງຍາວນານ. ຂໍ້ທີສອງ, ການເຂົ້າເຖິງໂອກາດຕ່າງໆ. ເງິນຊ່ວຍເປີດໂອກາດໃຫ້ເຮົາໄດ້ຮຽນຮູ້ສິ່ງໃໝ່ໆ, ໄດ້ສຳຜັດປະສົບການທີ່ຫຼາກຫຼາຍ ແລະ ມີໂອກາດໃນການພັດທະນາຕົນເອງ. ການມີເງິນພຽງພໍຊ່ວຍໃຫ້ເຮົາສາມາດລົງທຶນໃນຄວາມຮູ້ ແລະ ທັກສະທີ່ຈຳເປັນຕໍ່ການກ້າວໜ້າໃນອາຊີບການງານ ແລະ ຊີວິດສ່ວນຕົວ. ໃນຊີວິດຂອງຄົນເຮົາ, ການເຂົ້າເຖິງໂອກາດຕ່າງໆ ຖືເປັນໜຶ່ງໃນປັດໄຈສຳຄັນທີ່ກຳນົດເສັ້ນທາງ ແລະ ຄວາມສຳເລັດໃນອະນາຄົດ. ໂອກາດບໍ່ໄດ້ເປັນພຽງປະຕູທີ່ເປີດໃຫ້ເຮົາກ້າວໄປທາງໜ້າ, ແຕ່ຍັງເປັນຕົວກະຕຸ້ນໃຫ້ເຮົາເຕີບໃຫຍ່, ຮຽນຮູ້ ແລະ ພັດທະນາຕົນເອງໃນທຸກໆດ້ານ. ທັດສະນະຄະຕິທີ່ພ້ອມທີ່ຈະຮຽນຮູ້ເປັນກຸນແຈສຳຄັນໃນການເຂົ້າເຖິງໂອກາດຕ່າງໆ. ການບໍ່ຍຶດຕິດກັບກອບຄວາມຄິດແບບເກົ່າໆ ແລະ ເປີດໃຈຮັບຄວາມປ່ຽນແປງຈະຊ່ວຍໃຫ້ເຮົາເບິ່ງເຫັນໂອກາດທີ່ອາດຖືກເບິ່ງຂ້າມ ແລະ ພ້ອມທີ່ຈະກ້າວໄປທາງໜ້າຢ່າງໝັ້ນໃຈ. ການພັດທະນາຕົນເອງເປັນສິ່ງທີ່ຈະຊ່ວຍໃຫ້ເຮົາກຽມຄວາມພ້ອມສຳລັບໂອກາດທີ່ອາດມາຮອບ. ການຮຽນຮູ້ ແລະ ຝຶກຝົນທັກສະໃໝ່ໆຢ່າງຕໍ່ເນື່ອງຈະເຮັດໃຫ້ເຮົາມີຄວາມສາມາດໃນການຮັບມືກັບຄວາມທ້າທາຍ ແລະ ໂອກາດທີ່ເກີດຂຶ້ນໃນອະນາຄົດ. ການໄດ້ກ້າລອງສິ່ງໃໝ່ໆ ແລະ ກ້າວອອກຈາກຄອມຟອດໂຊນ ເປັນວິທີໜຶ່ງທີ່ຈະຊ່ວຍໃຫ້ເຮົາເຂົ້າເຖິງໂອກາດທີ່ບໍ່ຄາດຄິດ. ການບໍ່ຢ້ານທີ່ຈະເຮັດຜິດພາດ ຫຼື ປະເຊີນກັບຄວາມລົ້ມເຫຼວຈະເຮັດໃຫ້ເຮົາໄດ້ຮຽນຮູ້ຈາກປະສົບການ ແລະ ເຕີບໃຫຍ່ຢ່າງວ່ອງໄວ. ເມື່ອໂອກາດເຂົ້າມາໃນຊີວິດ, ການຕັດສິນໃຈຢ່າງຊ່ຽວຊານສະຫຼາດເປັນສິ່ງທີ່ສຳຄັນທີ່ຈະເຮັດໃຫ້ເຮົາສາມາດໃຊ້ປະໂຫຍດຈາກໂອກາດນັ້ນໄດ້. ການປະເມີນຂໍ້ດີຂໍ້ເສຍ ແລະ ການວິເຄາະເຖິງຜົນລັບໃນໄລຍະຍາວຈະຊ່ວຍໃຫ້ເຮົາຕັດສິນໃຈໄດ້ຢ່າງຮອບຄອບ ແລະ ໝັ້ນໃຈ. ການລົງມືເຮັດຢ່າງເຕັມທີ່ ແລະ ດ້ວຍຄວາມຕັ້ງໃຈເປັນສິ່ງທີ່ສຳຄັນທີ່ຈະເຮັດໃຫ້ເຮົາປະສົບຄວາມສຳເລັດໃນການໃຊ້ປະໂຫຍດຈາກໂອກາດທີ່ມີ. ການຕັ້ງໃຈໃນການເຮັດ ແລະ ຄວາມພະຍາຍາມທີ່ຈະພັດທະນາຕົນເອງຢ່າງຕໍ່ເນື່ອງຈະເຮັດໃຫ້ເຮົາສາມາດກ້າວຂ້າມອຸປະສັກ ແລະ ບັນລຸເປົ້າໝາຍທີ່ຕັ້ງໄວ້ໄດ້. ການທີ່ເສຍໂອກາດເປັນສິ່ງທີ່ຫຼີກລ່ຽງບໍ່ໄດ້ໃນຊີວິດ, ແຕ່ສິ່ງທີ່ສຳຄັນຄືການຮຽນຮູ້ຈາກຄວາມຜິດພາດ ແລະ ການເສຍໂອກາດນັ້ນ. ການເບິ່ງຍ້ອນກັບໄປ ແລະ ເຮັດຄວາມເຂົ້າໃຈກັບສິ່ງທີ່ເກີດຂຶ້ນຈະຊ່ວຍໃຫ້ເຮົາກຽມຄວາມພ້ອມ ແລະ ບໍ່ເສຍໂອກາດໃນຄັ້ງຕໍ່ໄປ. ສະນັ້ນ, ການເຂົ້າເຖິງໂອກາດຕ່າງໆ ເປັນປັດໄຈສຳຄັນທີ່ເຮັດໃຫ້ເຮົາສາມາດພັດທະນາຊີວິດ ແລະ ປະສົບຄວາມສຳເລັດ. ໂອກາດໃນການຮຽນຮູ້, ການສ້າງເຄືອຂ່າຍ ແລະ ການໄດ້ຮັບປະສົບການໃໝ່ໆ ລ້ວນເປັນສິ່ງທີ່ຊ່ວຍເສີມທັກສະ, ຄວາມຮູ້ ແລະ ຄວາມໝັ້ນໃຈໃນຕົນເອງ. ແນວທາງໃນການເປີດໂອກາດໃຫ້ກັບຕົວເອງ ແລະ ການໃຊ້ປະໂຫຍດຈາກໂອກາດທີ່ມີຢ່າງຊ່ຽວຊານ ຈະເຮັດໃຫ້ເຮົາສາມາດກ້າວຂ້າມອຸປະສັກ ແລະ ບັນລຸເປົ້າໝາຍທີ່ຕັ້ງໄວ້ໄດ້ຢ່າງໝັ້ນໃຈ ແລະ ປະສົບຄວາມສຳເລັດໃນທຸກໆດ້ານຂອງຊີວິດ. ຂໍ້ທີສາມ, ການໃຊ້ຊີວິດຢ່າງສະບາຍໃຈ. ເງິນຊ່ວຍໃຫ້ເຮົາສາມາດໃຊ້ຊີວິດໄດ້ຢ່າງສະບາຍໃຈ ແລະ ບໍ່ຕ້ອງກັງວົນກ່ຽວກັບບັນຫາທາງການເງິນ. ການມີເງິນພຽງພໍເຮັດໃຫ້ເຮົາສາມາດໃຊ້ຊີວິດໄດ້ຕາມທີ່ຕ້ອງການ ແລະ ສ້າງຄວາມສຸກໃນຮູບແບບຕ່າງໆ ເຊັ່ນ ການທ່ອງທ່ຽວ, ການຊື້ສິ່ງຂອງທີ່ມັກ ຫຼື ການໃຫ້ຄວາມຊ່ວຍເຫຼືອແກ່ຄົນອື່ນ. ການໃຊ້ເງິນຢ່າງສະບາຍໃຈແນວນີ້ແມ່ນຄວາມປາດຖະໜາຂອງທຸກຄົນໃນໂລກ. ການມີເງິນພຽງພໍເຮັດໃຫ້ເຮົາບໍ່ຕ້ອງກັງວົນເລື່ອງບັນຫາທາງການເງິນ ເຊັ່ນ ການຊຳລະໜີ້, ການຈ່າຍຄ່າໃຊ້ຈ່າຍຕ່າງໆ ແລະ ການຈັດການກັບເຫດການທີ່ບໍ່ຄາດຄິດທີ່ເກີດຂຶ້ນໄດ້. ການມີເງິນສຳຮອງສຸກເສີນຊ່ວຍໃຫ້ເຮົາສາມາດຮັບມືກັບສະຖານະການສຸກເສີນໄດ້ຢ່າງໝັ້ນໃຈ ແລະ ບໍ່ຕ້ອງກັງວົນ ຫຼື ຄຽດເລື່ອງການເງິນໃນທຸກໆມື້ອີກຕໍ່ໄປ. ເງິນຊ່ວຍໃຫ້ເຮົາສາມາດສ້າງຄວາມສຸກໃນຊີວິດໄດ້ໃນຫຼາຍຮູບແບບ, ບໍ່ວ່າຈະເປັນການໃຊ້ຈ່າຍເພື່ອຄວາມບັນເທີງ, ການທ່ອງທ່ຽວ ຫຼື ການຊື້ສິ່ງຂອງທີ່ເຮົາມັກ. ຄວາມສາມາດໃນການເຮັດສິ່ງເຫຼົ່ານີ້ບໍ່ພຽງພໍແຕ່ສ້າງຄວາມເພິ່ງພໍໃຈໃຫ້ກັບຕົນເອງ, ແຕ່ຍັງເປັນການເສີມສ້າງຄວາມສຸກ ແລະ ຄວາມຜ່ອນຄາຍໃນຊີວິດນຳ. ການມີເງິນພຽງພໍບໍ່ພຽງແຕ່ເຮັດໃຫ້ເຮົາສາມາດດູແລເບິ່ງແຍງຕົວເອງ, ແຕ່ຍັງຊ່ວຍໃຫ້ເຮົາສາມາດໃຫ້ຄວາມຊ່ວຍເຫຼືອແກ່ຄົນອື່ນໄດ້. ການແບ່ງປັນສິ່ງທີ່ເຮົາມີເພື່ອຊ່ວຍເຫຼືອຄົນອື່ນທີ່ຕ້ອງການຄວາມຊ່ວຍເຫຼືອ ເປັນການສ້າງຄວາມສຸກໃນລະດັບທີ່ເລິກເຊິ່ງ ແລະ ເຮັດໃຫ້ເຮົາຮູ້ສຶກມີຄຸນຄ່າ ແລະ ມີຄວາມໝາຍໃນຊີວິດຫຼາຍຂຶ້ນ. ສະນັ້ນ, ເງິນເປັນປັດໄຈທີ່ສຳຄັນທີ່ຊ່ວຍໃຫ້ເຮົາສາມາດໃຊ້ຊີວິດໄດ້ຢ່າງສະບາຍໃຈ ແລະ ບໍ່ຕ້ອງກັງວົນກ່ຽວກັບບັນຫາທາງການເງິນ. ການມີເງິນພຽງພໍເຮັດໃຫ້ເຮົາມີອິດສະຫຼະພາບໃນການໃຊ້ຊີວິດຕາມທີ່ຕ້ອງການ ແລະ ສາມາດສ້າງຄວາມສຸກໃນຮູບແບບຕ່າງໆໄດ້ຢ່າງເຕັມທີ່. ແນວໃດກໍຕາມ, ການໃຊ້ເງິນຢ່າງມີສະຕິ ແລະ ວາງແຜນການເງິນທີ່ດີເປັນສິ່ງສຳຄັນທີ່ຈະຊ່ວຍໃຫ້ເຮົາສາມາດຮັກສາຄວາມໝັ້ນຄົງ ແລະ ຄວາມສຸກໃນຊີວິດໄດ້ຢ່າງຍາວນານ. ພວກທ່ານຄິດວ່າບົດບາດຂອງຄວາມຮັກໃນຊີວິດມີຫຍັງເດ? ຂໍ້ທີໜຶ່ງ ຄວາມສຳພັນທີ່ມີຄວາມໝາຍ. ຄວາມສຳພັນທີ່ມີຄວາມໝາຍເປັນສິ່ງທີ່ທຸກຄົນປາດຖະໜາໃນຊີວິດ. ການມີຄວາມສຳພັນທີ່ເລິກເຊິ່ງ ແລະ ມີຄຸນຄ່າເຮັດໃຫ້ເຮົາຮູ້ສຶກວ່າຊີວິດມີຄວາມໝາຍ ແລະ ມີຄຸນຄ່າ. ຄວາມຮັກເປັນພື້ນຖານສຳຄັນຂອງຄວາມສຳພັນທີ່ດີ. ຄວາມຮັກບໍ່ໄດ້ເປັນພຽງຄວາມຮູ້ສຶກ, ແຕ່ຍັງເປັນແຮງຜັກດັນໃຫ້ເຮົາເຮັດສິ່ງດີໆ ແລະ ພັດທະນາຕົນເອງເພື່ອຄົນທີ່ເຮົາຮັກ ແລະ ຫ່ວງໃຍ. ການຮູ້ສຶກເຖິງການເປັນທີ່ຮັກ ແລະ ການມີຄົນທີ່ຫ່ວງໃຍໃນຕົວເຮົາເຮັດໃຫ້ເຮົາຮູ້ສຶກເຖິງຄຸນຄ່າໃນຕົນເອງ. ຄວາມຮັກຈາກຄົນອ້ອມຂ້າງຊ່ວຍເສີມສ້າງຄວາມໝັ້ນໃຈ ແລະ ຄວາມເຊື່ອໝັ້ນໃນຕົວເອງ. ເມື່ອເຮົາຮູ້ສຶກວ່າເຮົາເປັນຄົນສຳຄັນ ແລະ ມີຄົນທີ່ເຫັນຄຸນຄ່າໃນຕົວເຮົາ, ເຮົາຈະສາມາດກ້າວໄປຂ້າງໜ້າຢ່າງໝັ້ນໃຈ ແລະ ມີພະລັງໃນການປະເຊີນກັບອຸປະສັກຕ່າງໆ. ຄວາມຮັກທີ່ແທ້ຈິງບໍ່ພຽງແຕ່ເຮັດໃຫ້ເຮົາມີຄວາມສຸກ, ແຕ່ຍັງເປັນແຮງຜັກດັນໃຫ້ເຮົາພັດທະນາຕົນເອງ. ຄວາມຮັກເຮັດໃຫ້ເຮົາຕ້ອງການເປັນຄົນທີ່ດີຂຶ້ນເພື່ອຄົນທີ່ເຮົາຮັກ. ບໍ່ວ່າຈະເປັນການປັບປຸງນິໄສ, ການຮຽນຮູ້ສິ່ງໃໝ່ໆ ຫຼື ການພະຍາຍາມເຮັດໃຫ້ຄວາມສຳພັນດີຂຶ້ນ, ການມີຄົນທີ່ເຮົາຮັກ ແລະ ຫ່ວງໃຍເປັນແຮງກະຕຸ້ນທີ່ເຮັດໃຫ້ເຮົາຕັ້ງໃຈໃນການພັດທະນາຕົນເອງໃນທຸກໆມື້. ຄວາມຮັກເປັນສິ່ງທີ່ເຮັດໃຫ້ຊີວິດມີຄວາມໝາຍ. ຄວາມສຳພັນທີ່ມີຄວາມໝາຍເຮັດໃຫ້ເຮົາຮູ້ສຶກເຖິງການມີຈຸດໝາຍໃນຊີວິດ. ການມີຄົນທີ່ເຮົາຮັກ ແລະ ຮັກເຮົາເປັນເສັ້ນທາງທີ່ເຮັດໃຫ້ຊີວິດມີຄວາມໝາຍ ແລະ ເຕັມໄປດ້ວຍຄວາມສຸກ. ຄວາມຮັກບໍ່ພຽງແຕ່ເຮັດໃຫ້ເຮົາມີຄວາມສຸກໃນປັດຈຸບັນ, ແຕ່ຍັງສ້າງຄວາມຊົງຈຳທີ່ມີຄ່າ ແລະ ປະສົບການທີ່ໜ້າຈົດຈຳໃນໄລຍະຍາວ. ຜ່ານການສື່ສານທີ່ເປີດເຜີຍ ແລະ ຊື່ສັດເປັນກຸນແຈສຳຄັນໃນການສ້າງຄວາມສຳພັນທີ່ດີ. ການໂອ້ລົມສົນທະນາ ແລະ ແບ່ງປັນຄວາມຮູ້ສຶກກັບຄົນທີ່ເຮົາຮັກຈະຊ່ວຍສ້າງຄວາມເຂົ້າໃຈ ແລະ ຄວາມໃກ້ຊິດໃນຄວາມສຳພັນທີ່ມີຄວາມໝາຍ. ການໃຊ້ເວລາໃນການເຮັດກິດຈະກຳຮ່ວມກັນ ຫຼື ການຢູ່ນຳກັນໃນຊ່ວງເວລາທີ່ວ່າງຈະຊ່ວຍເສີມສ້າງຄວາມໃກ້ຊິດ ແລະ ຄວາມຜູກພັນໃນຄວາມສຳພັນ. ການສະແດງໃຫ້ເຫັນວ່າຄົນທີ່ເຮົາມີຄວາມສຳຄັນຕໍ່ເຮົາເປັນສິ່ງທີ່ເຮັດໃຫ້ຄວາມສຳພັນແຂງແຮງຂຶ້ນ, ເຊິ່ງບໍ່ມີຄວາມສຳພັນໃດສົມບູນແບບ. ການມີຄວາມເຂົ້າໃຈ ແລະ ການໃຫ້ອະໄພເປັນສິ່ງສຳຄັນໃນການຮັກສາຄວາມສຳພັນທີ່ດີ. ການຍອມຮັບຂໍ້ຜິດພາດຂອງກັນແລະກັນ ແລະ ການພະຍາຍາມປັບຕົວເພື່ອໃຫ້ຄວາມສຳພັນດີຂຶ້ນເປັນສິ່ງທີ່ຊ່ວຍໃຫ້ຄວາມສຳພັນມີຄວາມໝາຍ ແລະ ໝັ້ນຄົງຍິ່ງຂຶ້ນ. ສະນັ້ນ, ຄວາມສຳພັນທີ່ມີຄວາມໝາຍເປັນສິ່ງທີ່ສ້າງຄວາມສຸກ ແລະ ຄວາມໝັ້ນຄົງໃນຊີວິດ. ຄວາມຮັກເປັນພື້ນຖານສຳຄັນຂອງຄວາມສຳພັນທີ່ດີ. ການມີຄວາມຮັກທີ່ແທ້ຈິງເຮັດໃຫ້ເຮົາຮູ້ສຶກເຖິງການມີຄ່າ, ການເປັນທີ່ຮັກ ແລະ ການມີຄົນທີ່ຫ່ວງໃຍໃນຕົວເຮົາ. ຄວາມຮັກຍັງເປັນແຮງຜັກດັນໃຫ້ເຮົາເຮັດສິ່ງດີໆ ແລະ ເປັນຄົນທີ່ດີຂຶ້ນໃນທຸກໆມື້. ການສ້າງຄວາມສຳພັນທີ່ມີຄວາມໝາຍຕ້ອງອາໄສການສື່ສານທີ່ເປີດເຜີຍ, ການໃຫ້ເວລາ ແລະ ຄວາມສົນໃຈ, ການມີຄວາມເຂົ້າໃຈ, ການໃຫ້ອະໄພເຊິ່ງກັນແລະກັນເພື່ອໃຫ້ຄວາມສຳພັນນັ້ນເປັນແຮງບັນດານໃຈໃນການສ້າງຊີວິດທີ່ມີຄວາມໝາຍ ແລະ ເຕັມໄປດ້ວຍຄວາມສຸກ. ຂໍ້ທີສອງ ອາລົມ. ການສະໜັບສະໜູນທາງອາລົມເປັນສິ່ງສຳຄັນທີ່ຊ່ວຍໃຫ້ເຮົາສາມາດປະເຊີນກັບຄວາມທ້າທາຍ ແລະ ບັນຫາຕ່າງໆໃນຊີວິດໄດ້ຢ່າງມີປະສິດທິພາບ. ຄວາມຮັກຈາກຄົນໃກ້ຊິດ ບໍ່ວ່າຈະເປັນຄອບຄົວ, ໝູ່ເພື່ອນ ຫຼື ຄົນຮັກ ເປັນແຫຼ່ງທີ່ມາຂອງການສະໜັບສະໜູນທາງຈິດໃຈທີ່ສຳຄັນ. ເມື່ອເຮົາຮູ້ສຶກວ່າມີຄົນທີ່ຮັກ ແລະ ສະໜັບສະໜູນເຮົາ, ເຮົາຈະມີກຳລັງໃຈ ແລະ ມີຄວາມໝັ້ນຄົງທາງຈິດໃຈໃນການປະເຊີນໜ້າກັບສະຖານະການທີ່ຍາກລຳບາກ. ຄວາມຮັກເຮັດໃຫ້ເຮົາຮູ້ສຶກເຖິງຄວາມໝັ້ນຄົງ ແລະ ຄວາມປອດໄພທາງຈິດໃຈ. ເມື່ອເຮົາມີຄົນທີ່ຮັບຟັງ, ເຂົ້າໃຈ ແລະ ສະໜັບສະໜູນເຮົາໃນທຸກໆເລື່ອງ, ເຮົາຈະຮູ້ສຶກວ່າມີຄົນທີ່ຢູ່ຄຽງຂ້າງເຮົາສະເໝີ. ການທີ່ຮູ້ວ່າມີຄົນທີ່ພ້ອມຈະໃຫ້ຄວາມຊ່ວຍເຫຼືອ ເຮັດໃຫ້ເຮົາມີກຳລັງໃຈໃນການແກ້ໄຂບັນຫາ ແລະ ເດີນໜ້າຕໍ່ໄປ. ການມີຄວາມຮັກ ແລະ ຄວາມສະໜັບສະໜູນທາງອາລົມຈາກຄົນໃກ້ຊິດ ເຮັດໃຫ້ເຮົາຮັບມືກັບສະຖານະການຍາກໆໃນຊີວິດໄດ້ງ່າຍຂຶ້ນ, ບໍ່ວ່າຈະເປັນບັນຫາການງານ, ບັນຫາສ່ວນຕົວ ຫຼື ເຫດການທີ່ບໍ່ຄາດຄິດ. ການຮູ້ວ່າມີຄົນທີ່ຮັກ ແລະ ຄົນສະໜັບສະໜູນເຮົາຢູ່ສະເໝີ ຈະເຮັດໃຫ້ເຮົາຮູ້ສຶກເຂັ້ມແຂງ ແລະ ພ້ອມປະເຊີນກັບອຸປະສັກທີ່ເຂົ້າມາ. ຄວາມຮັກບໍ່ພຽງແຕ່ສ້າງຄວາມໝັ້ນຄົງທາງຈິດໃຈ, ແຕ່ຍັງເຮັດໃຫ້ເຮົາຮູ້ສຶກເຖິງຄຸນຄ່າໃນຕົວເອງ. ການມີຄົນທີ່ຮັກ ແລະ ໃຫ້ຄວາມສຳຄັນກັບເຮົາ ເຮັດໃຫ້ເຮົາຮູ້ສຶກວ່າຕົນເອງມີຄວາມໝາຍ. ຄວາມສຳພັນທີ່ເລິກເຊິ່ງ ແລະ ຈິງໃຈສ້າງພະລັງບວກ ແລະ ຊ່ວຍໃຫ້ເຮົາມີຄວາມເຊື່ອໝັ້ນໃນຕົນເອງຫຼາຍຂຶ້ນ. ການສະໜັບສະໜູນທາງອາລົມທີ່ດີເລີ່ມຈາກການຮັບຟັງ ແລະ ເຂົ້າໃຈຄວາມຮູ້ສຶກຂອງກັນແລະກັນ. ການມີຄົນທີ່ພ້ອມຈະຮັບຟັງຢ່າງຈິງໃຈ ແລະ ໃຫ້ຄຳປຶກສາທີ່ສ້າງສັນຈະຊ່ວຍໃຫ້ເຮົາເຫັນທາງອອກຂອງບັນຫາ ແລະ ຄວາມຮູ້ສຶກມີຄົນຄອຍສະໜັບສະໜູນ. ການຮັບຟັງຢ່າງຕັ້ງໃຈຊ່ວຍໃຫ້ສ້າງຄວາມເຂົ້າໃຈ ແລະ ຄວາມໃກ້ຊິດໃນຄວາມສຳພັນ. ຄວາມຮັກເປັນແຫຼ່ງພະລັງທີ່ຍິ່ງໃຫຍ່ໃນການສ້າງແຮງບັນດານໃຈ. ເມື່ອເຮົາມີຄົນທີ່ໃຫ້ກຳລັງໃຈ ແລະ ເຊື່ອໝັ້ນໃນຕົວເຮົາ, ເຮົາຈະຮູ້ສຶກມີກຳລັງໃຈໃນການເຮັດສິ່ງທີ່ດີຂຶ້ນ. ການສະໜັບສະໜູນຈາກຄົນທີ່ເຮົາຮັກບໍ່ພຽງແຕ່ເຮັດໃຫ້ເຮົາຮູ້ສຶກດີຂຶ້ນ, ແຕ່ຍັງຊ່ວຍໃຫ້ເຮົາກ້າວຂ້າມຄວາມຍາກລຳບາກ ແລະ ປະສົບຄວາມສຳເລັດໃນສິ່ງທີ່ຕ້ອງການ. ການທີ່ມີຄົນທີ່ຮັກ ແລະ ຊັບພອດເຮົາຢູ່ສະເໝີເປັນສິ່ງທີ່ເຮັດໃຫ້ເຮົາຮູ້ສຶກໄດ້ວ່າ ບໍ່ວ່າເຮົາຈະພົບກັບອຸປະສັກສິ່ງໃດ, ເຮົາຈະບໍ່ຕ້ອງປະເຊີນໜ້າກັບພຽງຕົວຄົນດຽວ. ຄວາມຮັກຊ່ວຍໃຫ້ເຮົາຮູ້ວ່າເຮົາບໍ່ໄດ້ຢູ່ຢ່າງໂດດດ່ຽວ, ເຊິ່ງມີຄົນທີ່ພ້ອມຈະເດີນຄຽງຂ້າງໄປນຳກັນໃນທຸກໆສະຖານະການ. ຂໍ້ທີ 3 ຄວາມສຸກທີ່ຍືນຍາວ. ຄວາມສຸກເປັນສິ່ງທີ່ທຸກຄົນຕ້ອງຊອກຫາ, ແຕ່ຄວາມສຸກທີ່ແທ້ຈິງ ແລະ ຍືນຍາວນັ້ນມັກມາຈາກສິ່ງທີ່ເລິກເຊິ່ງກວ່າຊັບສິນ ຫຼື ສະຖານະທາງສັງຄົມ. ນັ້ນກໍແມ່ນຄວາມຮັກ. ຄວາມຮັກທີ່ແທ້ຈິງເປັນສິ່ງທີ່ບໍ່ສາມາດຊື້ໄດ້ດ້ວຍເງິນທອງ ຫຼື ວັດໄດ້ນຳຄວາມສຳເລັດພາຍນອກ, ແຕ່ມັນມາຈາກຄວາມຮູ້ສຶກທີ່ບໍລິສຸດຈາກໃຈ. ການມີຄວາມຮັກທີ່ດີໃນຊີວິດບໍ່ພຽງແຕ່ເຮັດໃຫ້ເຮົາມີຄວາມສຸກ, ແຕ່ຍັງເຮັດໃຫ້ຊີວິດມີຄວາມໝາຍ ແລະ ເປັນທີ່ເພິ່ງໃນຍາມທີ່ເຮົາຕ້ອງການ. ຄວາມຮັກເປັນສິ່ງທີ່ຢູ່ເໜືອສິ່ງທີ່ຈັບຕ້ອງໄດ້, ບໍ່ວ່າຈະເປັນເງິນທອງ, ບ້ານຫຼັງໃຫຍ່ ຫຼື ລົດຍົນລາຄາແພງ. ສິ່ງເຫຼົ່ານີ້ອາດເຮັດໃຫ້ເຮົາມີຄວາມສຸກຊົ່ວຄາວ, ແຕ່ຄວາມຮັກເປັນສິ່ງທີ່ເຮັດໃຫ້ເຮົາມີຄວາມສຸກແບບຍືນຍາວ. ຄວາມຮັກທີ່ແທ້ຈິງບໍ່ຕ້ອງການສິ່ງແລກປ່ຽນສິ່ງໃດ, ນອກຈາກຄວາມຮູ້ສຶກທີ່ມາຈາກໃຈທີ່ແທ້ຈິງ. ການມີຄົນທີ່ຮັກ ແລະ ເຂົ້າໃຈເຮົາເຮັດໃຫ້ເຮົາຮູ້ສຶກພໍໃຈ ແລະ ເປັນສຸກໃນທຸກຊ່ວງເວລາຂອງຊີວິດ. ການມີຄວາມຮັກໃນຊີວິດເຮັດໃຫ້ເຮົາຮູ້ສຶກເຖິງການມີຈຸດມຸ່ງໝາຍໃນຊີວິດ. ຄວາມຮັກສ້າງຄວາມໝາຍໃຫ້ກັບການກະທຳ ແລະ ການຕັດສິນໃຈໃນຊີວິດຂອງເຮົາ. ເມື່ອເຮົາຮັກໃຜຄົນໜຶ່ງ, ເຮົາຈະຕັ້ງໃຈເຮັດສິ່ງດີໆເພື່ອຄົນທີ່ເຮົາຮັກ. ຄວາມຮັກຍັງເປັນແຮງບັນດານໃຈໃຫ້ເຮົາເຮັດວຽກຢ່າງໜັກເພື່ອສ້າງອະນາຄົດທີ່ດີຂຶ້ນ, ບໍ່ພຽງແຕ່ເພື່ອເຮົາຄົນດຽວ, ແຕ່ເພື່ອຄົນທີ່ເຮົາຮັກນຳ. ເມື່ອຊີວິດປະເຊີນກັບອຸປະສັກ ຫຼື ຄວາມຍາກລຳບາກ, ຄວາມຮັກເປັນສິ່ງທີ່ຊ່ວຍໃຫ້ເຮົາມີກຳລັງໃຈ ແລະ ສາມາດຜ່ານຜ່າສະຖານະການເຫຼົ່ານັ້ນໄປໄດ້. ການມີຄົນທີ່ຮັກ ແລະ ຊັບພອດເຮົາເປັນພະລັງງານທີ່ສຳຄັນໃນການປະເຊີນກັບຄວາມທ້າທາຍ. ການຮູ້ວ່າມີຄົນທີ່ພ້ອມຈະຢູ່ຄຽງຂ້າງເຮົາໃນທຸກສະຖານະການ ເຮັດໃຫ້ເຮົາຮູ້ສຶກໝັ້ນຄົງ ແລະ ບໍ່ໂດດດ່ຽວ. ຄວາມຮັກທີ່ຍືນຍາວຕ້ອງການການດູແລ ແລະ ການປູກຝັງ, ການສື່ສານທີ່ເປີດເຜີຍ, ການໃຫ້ຄວາມສຳຄັນກັບຄວາມຮູ້ສຶກຂອງອີກຝ່າຍ ແລະ ການໃຫ້ເວລາໃນການດູແລຄວາມສຳພັນ ເປັນສິ່ງສຳຄັນໃນການສ້າງຄວາມຮັກທີ່ຍືນຍາວ. ການສະແດງຄວາມຮັກ ແລະ ຄວາມຫ່ວງໃຍຢ່າງຕໍ່ເນື່ອງຈະເຮັດໃຫ້ຄວາມສຳພັນແຂງແຮງ ແລະ ຍືນຍາວ. ການໃຫ້ຄວາມສຳຄັນກັບຄົນທີ່ເຮົາຮັກເປັນສິ່ງທີ່ສ້າງຄວາມສຸກໃນຄວາມສຳພັນ. ການສະແດງໃຫ້ເຫັນວ່າເຮົາຮັກ ແລະ ຫ່ວງໃຍຄົນທີ່ຢູ່ຂ້າງເຮົາ ຈະຊ່ວຍໃຫ້ເສີມສ້າງຄວາມຮັກທີ່ເລິກເຊິ່ງ ແລະ ຍືນຍາວ. ການໃຫ້ເວລາ ແລະ ຄວາມສົນໃຈໃນການດູແລຄວາມສຳພັນເປັນການລົງທຶນທີ່ເຮັດໃຫ້ຄວາມຮັກມີຄວາມໝາຍ. ບໍ່ມີຄວາມສຳພັນທີ່ສົມບູນແບບ. ຄວາມຮັກຕ້ອງອາໄສການຍອມຮັບຂໍ້ຜິດພາດ ແລະ ການໃຫ້ອະໄພເຊິ່ງກັນແລະກັນ. ການຍອມຮັບ ແລະ ເຂົ້າໃຈຄວາມແຕກຕ່າງໃນໂຕຂອງອີກຝ່າຍເປັນສິ່ງທີ່ຊ່ວຍໃຫ້ຄວາມສຳພັນເຂັ້ມແຂງ. ການໃຫ້ອະໄພ ແລະ ການບໍ່ຖືໂທດ ເຮັດໃຫ້ຄວາມຮັກມີຄວາມໝັ້ນຄົງ ແລະ ສາມາດກ້າວຜ່ານບັນຫາໄປດ້ວຍກັນ. ສຸດທ້າຍແລ້ວ, ເງິນ ຫຼື ຄວາມຮັກ ສິ່ງໃດສຳຄັນກວ່າກັນລະ? ເມື່ອພິຈາລະນາເຖິງບົດບາດຂອງເງິນ ແລະ ຄວາມຮັກໃນຊີວິດ, ຈະເຫັນໄດ້ວ່າທັງສອງສິ່ງຕ່າງມີຄວາມສຳຄັນໃນແງ່ມຸມທີ່ແຕກຕ່າງກັນ. ການມີເງິນຊ່ວຍໃຫ້ເຮົາມີຄວາມໝັ້ນຄົງທາງການເງິນ ແລະ ສາມາດໃຊ້ຊີວິດໄດ້ຢ່າງສະບາຍໃຈ, ຂະນະທີ່ຄວາມຮັກຊ່ວຍໃຫ້ເຮົາມີຄວາມສຸກທາງໃຈ ແລະ ມີຄວາມສຳພັນທີ່ມີຄວາມໝາຍ. ໃນຄວາມເປັນຈິງແລ້ວ, ການຈະບອກວ່າສິ່ງໃດສຳຄັນກວ່າກັນອາດບໍ່ແມ່ນຄຳຖາມທີ່ຖືກຕ້ອງ. ສິ່ງສຳຄັນຄືການຫາສົມດຸນລະຫວ່າງເງິນ ແລະ ຄວາມຮັກ. ການມີເງິນເພື່ອຮອງຮັບຄວາມຕ້ອງການທາງກາຍະພາບ ແລະ ການມີຄວາມຮັກເພື່ອເຕີມເຕັມຄວາມຕ້ອງການທາງອາລົມ ແລະ ຈິດໃຈ ຄືສິ່ງທີ່ເຮັດໃຫ້ຊີວິດສົມບູນ ແລະ ມີຄວາມສຸກຢ່າງແທ້ຈິງ. ສະຫຼຸບແລ້ວ, ທັງເງິນ ແລະ ຄວາມຮັກຕ່າງກໍມີບົດບາດສຳຄັນໃນຊີວິດຂອງຄົນເຮົາ. ການມີເງິນຊ່ວຍໃຫ້ເຮົາມີຄວາມໝັ້ນຄົງ ແລະ ສາມາດໃຊ້ຊີວິດໄດ້ຢ່າງສະບາຍໃຈ. ສ່ວນຄວາມຮັກເຮັດໃຫ້ເຮົາມີຄວາມສຸກທີ່ຍືນຍາວ ແລະ ຄວາມສຳພັນທີ່ມີຄວາມໝາຍ. ສິ່ງສຳຄັນຄືການຫາສົມດຸນລະຫວ່າງທັງສອງສິ່ງ ເພື່ອໃຫ້ເຮົາສາມາດໃຊ້ຊີວິດຢ່າງມີຄວາມສຸກ ແລະ ເຕີມເຕັມຄວາມຕ້ອງການທາງກາຍະພາບ ແລະ ອາລົມຈິດໃຈໄດ້ຢ່າງຄົບຖ້ວນ. ສຳລັບຄວາມຄິດສ່ວນໂຕ, ຖ້າໃຫ້ເລືອກແທ້ໆ ແມ່ນຂໍເລືອກການມີເງິນໃຫ້ຫຼາຍໆກ່ອນ ແລ້ວຈຶ່ງຂໍມີຄວາມຮັກທີ່ດີ. ແລ້ວຕົວຂອງທ່ານຈະເລືອກຫຍັງລະຫວ່າງເງິນ ແລະ ຄວາມຮັກ? ເຊິ່ງທາງຊ່ອງຂອງພວກເຮົາກໍຫວັງຢ່າງຍິ່ງວ່າພວກທ່ານຈະໄດ້ສາລະດີໆ, ມີປະໂຫຍດ, ເປັນອາຫານທີ່ດີໃຫ້ແກ່ສະໝອງ, ເພື່ອຈະນຳເອົາຄວາມຮູ້ເຫຼົ່ານີ້ໄປພັດທະນາຊີວິດຂອງພວກທ່ານໃຫ້ປະສົບຄວາມສຳເລັດຍິ່ງໆຂຶ້ນ. ສຸດທ້າຍນີ້, ຖ້າພວກທ່ານຄິດເຫັນວ່າເນື້ອຫາທີ່ພວກເຮົານຳສະເໜີນີ້ມີປະໂຫຍດ, ສາລະ, ກໍຢ່າລືມກົດໄລ, ກົດແຊໃຫ້ຄົນທີ່ທ່ານຮັກ, ກົດຫົວໃຈ, ກົດຕິດຕາມໃຫ້ພວກເຮົາແດ່ເດີ້.